າຍດີ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການ ຫຼວງພະບາງງາມແທ້ໂອ. ແລະນີ້ກໍເປັນ EP ທີ 3 ຂອງທາງລາຍການແລ້ວເນາະທ່ານຜູ້ຊົມ, ແລະມື້ນີ້ຕຸລີຢູ່ທີ່ອອກພົບຕົກຫຼວງພະບາງນັ້ນເອງ. ມື້ນີ້ໄປເບິ່ງກັນວ່າຢູ່ທີ່ນີ້ຈະມີກິດຈະກຳ ແລະຕຸລີຈະພາບັນດາທ່ານນັ້ນໄປຮຽນຮູ້ກິດຈະກຳຫຍັງແດ່. ພວກເຮົາເຂົ້າໄປເບິ່ງທາງດ້ານໃນພ້ອມໆກັນເລີຍເນາະ, ໄປເລີຍ. ສະບາຍດີ. ເຈົ້າ ສະບາຍດີ. ຂໍອະນຸຍາດເອື້ອຍແນະນຳໂຕກັບທາງລາຍການຂອງພວກເຮົາກ່ອນເນາະ. ເຈົ້າ ເຈົ້າ ສະບາຍດີ. ຂ້າພະເຈົ້າຊື່ແສງຈັນເນາະ, ເປັນຜູ້ຈັດການກິດຈະກຳຢູ່ນີ້ເຈົ້າ. ແລະມື້ນີ້ເອື້ອຍແສງຈັນເນາະ ຈະເປັນຄົນພາເຮົາເນາະ ທ່ຽວຊົມເບິ່ງອອກພົບຕົກວ່າມີກິດຈະກຳຫຍັງແດ່ເນາະ. ເຈົ້າ ແລະມີອີກຂໍ້ໜຶ່ງເນາະທີ່ສົງໄສຢາກຖາມເລີຍວ່າ ອອກພົບຕົກນີ້ເລີ່ມເປີດຂຶ້ນໃນປີໃດເນາະເອື້ອຍ? ເຈົ້າ ບໍລິສັດຂອງພວກເຮົານີ້ມີຊື່ວ່າອອກພົບຕົກເນາະ, ກໍມີຄວາມໝາຍຄືວ່າຕາເວັນອອກມາພົບຕາເວັນຕົກເນາະ. ເລີ່ມສ້າງຕັ້ງໃນປີ 2000 ໂດຍທ່ານນາງແວວມະນີ ດວງດາລາເນາະ, ແລ້ວກໍເປັນຄູ່ພາດເນີເພິ່ນນາງໂຈແອນນາ ສະມິດເນາະ. ໂດຍ ແລະຕໍ່ໄປເນາະ ເອື້ອຍແສງຈັນຈະພາເຮົາໄປເບິ່ງກິດຈະກຳຕ່າງໆ ຢູ່ໃນສູນຫັດຖະກຳອອກພົບຕົກວ່າມີຫຍັງແດ່. ຖ້າພ້ອມແລ້ວພວກເຮົາໄປພ້ອມໆກັນເລີຍ. ເຊີນໄປທາງນັ້ນເນາະ. ໂດຍ ເຈົ້າ. ສະຖານທີ່ນີ້ຈະເປັນບ່ອນສະຖານທີ່ລ້ຽງມ້ອນເນາະ, ແຕ່ວ່າປົກກະຕິເຮົາຈະບໍ່ໄດ້ຜະລິດເສັ້ນໄໝຢູ່ນີ້ເນາະ, ເຮົາຈະລ້ຽງໃຫ້ຊາວຕ່າງຊາດເຂົາເຈົ້າໄດ້ເຫັນເນາະ, ແລ້ວກໍໄດ້ຮູ້ ຮຽນຮູ້ກ່ຽວກັບການຜະລິດຂອງເສັ້ນໄໝຕົວນີ້ເນາະ. ໄອ້ເລື່ອງກຳຢູ່ກະດຸມ ຕົວນີ້ເນາະ ເປັນຕົວມ້ອນ. ປົກກະຕິເຮົາຈະລ້ຽງສະເພາະໃຫ້ລູກຄ້າໄດ້ເບິ່ງ ໄດ້ຮຽນຮູ້ກ່ຽວກັບການຜະລິດຂອງເສັ້ນໄໝເນາະ. ຕົວນີ້ກໍຈະເປັນຂະບວນການຜະລິດ ຫຼືວ່າເປັນ ເຮົາເອີ້ນວົງຈອນຊີວິດ ວົງຈອນຊີວິດຂອງໂຕມ້ອນ. ແມ່ນ. ເອື້ອຍແສງຈັນ ແລະວັດຖຸດິບຕ່າງໆທີ່ເຮົານຳມາເພື່ອຍ້ອມສີທຳມະຊາດເນາະ ມີຫຼາກຫຼາຍແບບເລີຍແມ່ນບໍ່ເອື້ອຍ? ແມ່ນແຫຼະ ເຮົາຈະໃຊ້ຕາມທີ່ວ່າເຮົາເຄີຍຮຽນຈາກອັນບັນພະບຸລຸດເຮົາແຫຼະເນາະ, ກໍຄືລຸ້ນສູ່ລຸ້ນເນາະ, ກໍຈະມີໃຊ້ເປືອກໄມ້ ຮາກໄມ້ ມີແກ່ນເນາະ, ປະເພດແກ່ນ ປະເພດໃບ ແລ້ວກໍປະເພດຮາກໄມ້. ພືດບາງພືດກໍຈະເປັນພືດທີ່ວ່າມາຈາກສະໝຸນໄພເນາະ, ເຂົາເຈົ້າຮຽນຮູ້ມາຈາກສະໝຸນໄພ ກໍຈະມີຫອມເນາະ. ທ່ານຜູ້ຊົມ, ຕອນນີ້ເອື້ອຍແສງຈັນ ເຈົ້າ ໄດ້ພາພວກເຮົາມາເຖິງຂັ້ນຕອນການຍ້ອມສີເນາະ ເອື້ອຍເນາະ, ເພາະວ່າມື້ກີ້ເຮົາໄດ້ເບິ່ງມາແລ້ວວ່າວັດຖຸດິບໃນການຍ້ອມສີມີຫຍັງແດ່ ແມ່ນຫຍັງທີ່ໃຫ້ອອກມາເປັນສີໃດເນາະ. ແລ້ວກະສຳລັບໃນຕອນນີ້ ເຮົາຈະມາຍ້ອມສີ ສີຫຍັງເອື້ອຍ? ສີຫອມ ເນາະ ຫຼືວ່າຕາມພາສາພື້ນບ້ານເພິ່ນເອີ້ນໝໍ້ນິນ. ສີໝໍ້ນິນ. ສະບາຍດີເອື້ອຍ. ສະບາຍດີ. ເອື້ອຍຊື່ ອັນ ຊື່ມາດາມຫວາ? ແມ່ນຕິ? ຄິດວ່າເອື້ອຍຊື່ມາດາມ. ຂ້ອຍຊື່ນາງໃຫຍ່ຄຳເນາະ. ມື້ນີ້ເອື້ອຍຈະພາ ຈະມາສອນຍ້ອມສີຂາມເນາະ. ຈັ່ງເຮົາກໍເອົາໄໝມາ ແລ້ວເຮົາກໍຈະມາຈຸ່ມລົງໝໍ້ ແລ້ວເຮົາກໍຈະຄັ້ນ. ອໍ ດຽວເອື້ອຍຄຳຈັນຈະມາພາຕຸລີລອງຕ່ຳຫູກເບິ່ງວ່າ ແລ້ວລາຍທີ່ເອື້ອຍຄຳຈັນເຮັດນີ້ເນາະ ແມ່ນມີຊື່ລາຍບໍ່? ໂຕນີ້ລາຍອັນພະຍານາກ. ອໍ ໂຕນີ້ຈະເປັນລາຍພະຍານາກເນາະທ່ານຜູ້ຊົມ. ຖືວ່າເປັນລາຍທີ່ຍາກທີ່ສຸດທີ່ເຮົາເຮັດມາບໍ່ ຫຼືວ່າຍັງມີແບບເລເວວທີ່ຍາກກວ່ານີ້ອີກ? ອັນນີ້ຍາກສຸດແລ້ວ ສຸດໆແລ້ວ. ນະຄອນຫຼວງພະ ສຸລີຕຳຫູກມ່ວນບໍ່? ມ່ວນ. ຮູ້ສຶກແນວໃດໃນຄວາມຮູ້ສຶກ ເວລາເຮົານັ່ງຈີ່ແລ້ວ? ເນາະ ກໍທຳອິດຫັ້ນນັ້ນ ທີ່ເຫັນເຂົາເຈົ້າເຮັດເນາະ ເຫັນນັ້ນນະ ເອື້ອຍແມ່ຍິງເຮັດ ກໍຮູ້ສຶກວ່າງ່າຍໆ ເຫັນເຂົາເຈົ້າຄືເອົາມືຈົກໄປຈົກມາ ຈົກໄປຈົກມາ ແຕ່ວ່າບັດລອງໄປເຮັດແທ້ໆ ແລ້ວຕ້ອງໄດ້ໃຊ້ສະມາທິ ແລ້ວກໍໃຊ້ສາຍຕາ ແບບໃຫ້ຮູ້ວ່າລາຍໃດລາຍໃດ ແລ້ວກໍໃຊ້ເວລາກັບມັນ ກໍແບບຕ້ອງໄດ້ມີທັກສະ ແລ້ວກໍຝຶກພໍສົມຄວນເນາະ. ຕ້ອງມີຄວາມອົດທົນເນາະ. ແມ່ນ ກວ່າຈະໄດ້ລາຍລາຍໜຶ່ງປະມານນີ້. ຢູ່ສູນອອກຜົນຕົກຂອງພວກເຮົາເນາະ ໂດຍ ຈຸດປະສົງກໍແມ່ນເພື່ອຢາກພັດທະນາເນາະ ແລ້ວກໍຢາກຊ່ວຍເຫຼືອແມ່ຍິງ. ໂດຍ ຄືພັດທະນາກໍຄືການພັດທະນາສີໄມ້ລາຍມືຂອງເຂົາເຈົ້າເນາະ ເທັກນິກເນາະ ໂດຍ ກໍຄືຈາກຜູ້ທີ່ວ່າເຄີຍຕຳບໍ່ເກັ່ງເນາະ ກໍຈະພັດທະນາໄປເລື້ອຍໆ ຈົນເຖິງຂັ້ນເປັນມາສເຕີ ເປັນຜູ້ຊ່ຽວຊານ. ກັບອອກຜົນຕົກຂອງພວກເຮົາກໍຈະເປັນ ເຮົາຈະເປັນສະມາຊິກຂອງອົງການຄ່າຍຸຕິທຳ ແລ້ວກໍຈະຢູ່ໃນວົງການທີ່ວ່າຊ່ວຍເຫຼືອແມ່ຍິງເນາະ ໂດຍ ມີການພົວພັນກັນລະຫວ່າງໝູ່ບ້ານແດ່ເນາະ ເຮົາຈະມີການເຮັດວຽກຢູ່ກັບໝູ່ບ້ານ ເຮົາເອີ້ນເປັນ Village Weaver Project ເນາະ ໂດຍ ຈະມີຫຼາຍຮ້ອຍກວ່າຄົນທີ່ເຮັດວຽກໃຫ້ກັບອອກຜົນຕົກເນາະ. ໂຊນນີ້ຈະເປັນໂຊນທີ່ວ່ານັກທ່ອງທ່ຽວເນາະ ເຂົາເຈົ້າເຂົ້າມາຮຽນຮູ້ກ່ຽວກັບການຕຳຫູກ ຍ້ອມຜ້າ ແລ້ວເຮົາຈະມີໂຊນເປັນ private ສຳລັບເປັນ bamboo class ຫຼືວ່າຮຽນຈັກສານເນາະ. ມາເຢີ ເຊີນທ່ຽວຫຼວງພະບາງ ສືບສານປະເພນີທີ່ມີມາແຕ່ບູຮານ ບຸນປີໃໝ່ລາວ ບຸນຊ່ວງເຮືອ ບຸນໄຫຼເຮືອໄຟ. ບັນຍາກາດດີຫຼາຍເນາະທ່ານຜູ້ຊົມ. ຕຸລີບໍ່ແປກໃຈເລີຍວ່າເປັນຫຍັງນັກທ່ອງທ່ຽວມັກມາເຮັດກິດຈະກຳຢູ່ນີ້ ແລ້ວກະມັກມາສຳຜັດກັບບັນຍາກາດຢູ່ນີ້ ເພາະວ່າຢູ່ຕິດກັບແມ່ນ້ຳຂອງເນາະ ແລ້ວກະສາມາດເຫັນທິວທັດທີ່ງົດງາມ ແລ້ວກະບັນຍາກາດສົດຊື່ນດີຂະໜາດເລີຍ. ສຸດຍອດ. ຂອງຝາກຖືກໃຈຄັກແທ້ໂອ ທຸກໆຄັ້ງທີ່ໄດ້ມາ ແລະ ທຸກໆຄັ້ງທີ່ໄດ້ສຳຜັດ ຫ້າມໃຈບໍ່ໄດ້ທີ່ຈະບໍ່ຫວນຄືນມາທີ່ແຫ່ງນີ້ ດິນແດນນີ້ ຄືຄວາມຝັນທີ່ກາຍເປັນຄວາມຈິງ ຫຼວງພະບາງ ເມື່ອໄດ້ເຫັນແລ້ວມີແຕ່ຄວາມປະທັບໃຈ ວິຖີຊີວິດ. ໂຕນີ້ຈະເປັນໂຊນຮ້ານຂາຍຂອງພວກເຮົາເນາະ ແຕ່ວ່າເຮົາກໍຍັງມີຮ້ານຂາຍໃນເມືອງອີກຕື່ມສອງຮ້ານ ເປັນອອກຜົນຕົກບູຕິກ ອອກຜົນຕົກເຮີຣິເທຈເນາະ. ໂຕນີ້ຈະເປັນ LCC OPT ເນາະ ກໍຄືເປັນຮ້ານຂາຍຂອງຢູ່ LCC ໂດຍ ເນາະ. ແລ້ວຢູ່ຊັ້ນເທິງນີ້ຈະເປັນບ່ອນທີ່ພັກຂອງນັກທ່ອງທ່ຽວເນາະ ເຮົາຈະມີຫ້າຫ້ອງນຳກັນ. ໂດຍ ເຈົ້າ. That you've been searching for, you can find here, not anywhere else. ຫຼວງພະບາງ ເມື່ອໄດ້ເຫັນແລ້ວມີແຕ່ຄວາມປະທັບໃຈ ວິຖີຊີວິດຂອງຄົນສັງຄົມ. ໂຕນີ້ຈະເປັນຫ້ອງວາງສະແດງເນາະ ມີຊື່ວ່າ Fiber to Fabric Gallery ເນາະ ກໍຄືມີຊື່ຫຍໍ້ F2F ເນາະ. ໂດຍ ກໍຄ້າຍໆກັບເປັນ small museum ເປັນຫ້ອງພິພິທະພັນນ້ອຍເນາະ ແຕ່ວ່າຄັນຖ້າທຽບໃສ່ຫ້ອງນ້ອຍ ແຕ່ວ່າເຮົາມີເຄື່ອງຫຼາຍເນາະ ຫຼາຍກວ່າ ໂດຍ ເຮົາຫຼາຍກວ່າ 1000 ຊິ້ນເນາະ ຢູ່ຂ້າງໃນ. ສຳລັບມື້ນີ້ຕຸລີຕ້ອງຂໍຂອບໃຈ ເຈົ້າ ເອື້ອຍແສງຈັນຫຼາຍໆເນາະ ທີ່ໄດ້ພາທາງລາຍການຂອງພວກເຮົາເນາະ ແລ້ວກະໄດ້ນຳພາທ່ານຜູ້ຊົມມາຮູ້ຈັກກັບສູນຫັດຖະກຳແຫ່ງນີ້ ກໍຄືອອກພົບຕົກຫຼາຍຂຶ້ນ ແລະ ລາຍການຂອງພວກເຮົາເນາະ ຍັງບໍ່ໝົດພຽງເທົ່ານີ້. ຕໍ່ໄປຕຸລີຈະພາໄປເຮັດກິດຈະກຳໃດທີ່ໜ້າຕື່ນເຕັ້ນແບບໃດ ຖ້າຮັບຊົມຕໍ່ໄປເດີ້. ແລະ ຕອນນີ້ຕຸລີຢູ່ທີ່ Living Land ເຊິ່ງວ່າມື້ນີ້ຕຸລີຈະພາບັນດາທ່ານມາພົບກັບກິດຈະກຳອີກອັນໜຶ່ງ ນັ້ນກໍຄືການມາຮຽນຮູ້ວິຖີຊີວິດຊາວນາ. ເບິ່ງຈາກຊຸດແລ້ວເນາະ ຄືຊິເປັນຫຍັງໄປຫຼາຍກວ່ານີ້ບໍ່ໄດ້ນອກຈາກຊາວນາ. ເຊິ່ງວ່າພວກເຮົາຈະມາເບິ່ງວ່າກ່ອນທີ່ຈະໄດ້ເຂົ້າເນາະ ທີ່ພວກເຮົາກິນທຸກມື້ນີ້ແຫຼະ ເຂົ້າໜຽວໜຶ່ງເມັດ ແລ້ວກໍຕ້ອງຜ່ານກຳມະວິທີຫຍັງແດ່ ມີຄວາມຫຍຸ້ງຍາກຫຼາຍສ່ຳໃດ. ເອົາເປັນວ່າມື້ນີ້ພວກເຮົາຈະມາເບິ່ງກິດຈະກຳນີ້ພ້ອມໆກັນ. ດຽວຕຸລີຈະຮ້ອງເພງໄປເລີຍລະກັນເນາະ ຈະໄດ້ເຂົ້າກັບບັນຍາກາດ. ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ເຮົາແມ່ນລູກຊາວນາ ມາແບກຄັນໄຖໄລ່ຄວາຍລົງທົ່ງ ຫາກິນ ສະບາຍດີ. ໂອ້ ຊາວນາ ກ່ອນອື່ນໝົດ ຢາກໃຫ້ແນະນຳໂຕກັບທາງລາຍການພວກເຮົາແດ່ເນາະ. ຂ້ອຍມີຊື່ວ່າເດັ່ນ. ຊື່ເດັ່ນເນາະ. ໂດຍ ກະມື້ນີ້ເດັ່ນຈະເປັນຜູ້ນຳພາເພື່ອຈະເຮັດກິດຈະກຳເນາະ ຢູ່ໃນ Living Land ນີ້ແມ່ນບໍ່? ໂດຍ ແມ່ນແລ້ວ. ອັນນີ້ເຮົາຕ້ອງໄດ້ຕາກແດດແມ່ນບໍ່ນີ້? ແມ່ນແລ້ວ. ອັນນີ້ຕຽມມາໃຫ້ເລີຍເນາະ ດຽວຂໍອະນຸຍາດໃສ່ເລີຍເນາະ. ນີ້ຄືຢູ່ບໍ່? ຄື. ແລະມື້ນີ້ເດັ່ນຈະພາເລີ່ມກິດຈະກຳອັນໃດກ່ອນ ສຳລັບກິດຈະກຳທີໜຶ່ງ? ມື້ນີ້ເຮົາຈະເລີ່ມຈາກວິທີການຫວ່ານກ້າ ຫວ່ານກ້າເນາະ. ໂດຍ ໂອເຄ ຊັ້ນໄປກັນເລີຍ. ກັບກອນຟ້ອນລຳເປົ່າແຄນ ໂອ້ວ່າອ້າຍເອີຍ ມາຮ່ວມແຮງຮ່ວມໃຈ ຂະຫຍາຍບ້ານແປງເມືອງ ນາອ້າຍນາ ສຸກກໍສຸກເກີດນຳ ແນວທາງເປັນທຳສ້າງຊີວິດ ຄັ້ງທຳອິດໃນຊີວິດ. ເລີຍ. ອໍ ແລ້ວອັນນີ້ເຮົາຫວ່ານປະໄວ້ຊື່ໆແມ່ນບໍ່? ແລ້ວ ໂດຍ ຫົດນ້ຳມັນອີກປະ? ຫົດນ້ຳສອງຄັ້ງຕໍ່ມື້. ເວລາທີ່ເຮົາຈະປະກ້າໄວ້ນີ້ປະມານຈັກ ເຮົາຈະເອົາໄວ້ນີ້ເດືອນໜຶ່ງ. ເດືອນໜຶ່ງເນາະ. ເດືອນໜຶ່ງ ຫຼັງຈາກເດືອນໜຶ່ງເຮົາກໍຈະໄດ້ຕົ້ນເຂົ້ານ້ອຍແມ່ນບໍ່? ໂດຍ ຈາກນັ້ນເຮົາກໍຈະຫຼົກໄປດຳ. ແຕ່ວ່າກ່ອນເຮົາຈະຫຼົກເຂົ້າໄປດຳ ເຮົາຕ້ອງມີການກະກຽມພື້ນທີ່ທີ່ຈະດຳກ່ອນ. ອໍ ກໍຄືໄຖນາ. ແລະຕອນນີ້ພ້ອມແລ້ວເນາະ ຕອນນີ້ລົງສູ່ວິທີການໄຖນາ. ໄດ້ຍິນວ່າຄວາຍໂຕນີ້ມີຊື່ນຳແມ່ນບໍ່? ໂດຍ ຊື່ວ່າຊູແຊນ. ຊູແຊນ ປ້າ ຊື່ອິນເຕີກ່ອນຕຸລີ ຊູຊານເຮັດຫຍັງ? ຊູຊານ. ແລ້ວເວລາເຮົາໄຖນານີ້ນະ ເຮົາຕ້ອງໄດ້ມີຄຳສັ່ງ ຫຼືວ່າແບບໃຫ້ຄວາຍນີ້ເຂົ້າໃຈເຮົາແນວໃດ ບອກໄປບອກຢຸດຊີ້ ມີຄຳ ເວລາໄຖກັບຄວາຍເຮົາມີຄຳສັ່ງ ຄືສອງຄຳສັ່ງ ຄືໄປກໍຄື ຮຸຍ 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 ໄປ ເວລາຢາກຢຸດກໍ ໂຢ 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 ບໍ່ແມ່ນເນາະ ຄົນລະໂຢອະ ແມ່ນ ຄົນລະໂຢ ຄົນລະໂຢ. ແລ້ວກະເຮົາໃຊ້ເວລາປະມານ ຖ້າຈະໄຖໝົດນີ້ກະປະມານສອງມື້. ສອງມື້ ເພາະວ່າຄວາຍຈະເຮັດວຽກແຕ່ 4 ຊົ່ວໂມງຕໍ່ມື້. ອໍ ໂດຍ ໂດຍ 2 ຊົ່ວໂມງຕອນເຊົ້າ ແລ້ວກໍອີກ 2 ຊົ່ວໂມງຕອນແລງ. ອໍ ແລ້ວກະ ແຕ່ວ່າມື້ນີ້ເຮົາຈະມາລອງປະມານ 5 ນາທີກໍພໍແລ້ວນະ. ໂອເຄ ພ້ອມແລ້ວ ໄປເລີຍ. ຮຸຍ ຮຸຍ ຮຸຍ. ໂຫ ສຽງຕ້ອງໜັກແໜ້ນ ສຽງເມື່ອກີ້ບໍ່ໄດ້ ໄປ ໂຢ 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 ໂຢ. ທ່ານຜູ້ຊົມ ວິທີການບັງຄັບຕຸລີບໍ່ລອດ. ນັ້ນຊື່ນຈິດໃຈ ຫຼືວ່າປ່ຽວກາຍາ ບ້ານນາມີເຂົ້າມີປາ ບ້ານນາມີເຂົ້າມີປາ ເປັນພຽງນາມຸງຫຍ້າ ລົມພັດເຢັນສະບາຍ ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ບັນຫາຄືແບບເຮົາຊົງໂຕບໍ່ໄດ້ຫັ້ນນະ ເພາະວ່າດິນມັນໜຽວ ດິນມັນໜຽວ ແລ້ວກໍຕ້ອງໄດ້ໃຊ້ຄວາມໄວເນາະ ໃຊ້ຄວາມໄວເພື່ອຍ່າງໃຫ້ທັນກັບອັນຄວາຍ ເວລາທີ່ໃສ່ເກຍໜຶ່ງເກຍສອງທີ່ດຶງເຮົາໄປນີ້ນະ ກໍເລີຍວ່າແບບ ໂອ້ຍ ລົ້ມລຸກຄຸກຄານຂະໜາດເລີຍທ່ານຜູ້ຊົມ. ທ່ານຜູ້ຊົມ ຕອນນີ້ພ້ອມແລ້ວທີ່ຈະມາດຳນາ ໄປກັນເລີຍ. ຕອນນີ້ດຳນາແລ້ວໆເນາະ ກິດຈະກຳຕໍ່ໄປພວກເຮົາຈະໄປກ່ຽວເຂົ້າ. ພ້ອມແລ້ວບໍ່? ໂດຍ ໄປກັນເລີຍ. ແລະນີ້ກໍຄືອາວຸດຂອງເຮົາ ເຮົາຈະມາປະລອງຝີມືກັນ ແມ່ນເນາະ. ອັນນີ້ແມ່ນກ່ຽວເນາະ. ວິທີກ່ຽວເຮົາຕ້ອງໂອບເອົາເຂົ້າ ແລ້ວເຮົາຈະຕັດຂຶ້ນປະມານ 20 ຊັງຕີແມັດ. ປະມານ 20 ຊັງຕີແມັດ. ທ່ານຜູ້ຊົມ ມັນບໍ່ຂາດ. ໂອ້ຍ ໂອ້ຍ ໄດ້ແລ້ວ. ແລະຫຼັງຈາກນີ້ເຮົາກໍຈະໄປຕາກ ຕາກ ເອົາໄປຕາກກ່ອນ. ຕາກກ່ອນ ໂດຍ 2 ຕາກປະມານ ມື້ ໂອ້ ຕາກ ໃຊ້ເວລາຕາກ 2 ມື້ເນາະທ່ານຜູ້ຊົມ ເພື່ອໃຫ້ເຂົ້ານີ້ແຫ້ງ ແລ້ວກໍກຽມພ້ອມທີ່ຈະໄປປາດເຂົ້າເນາະ ເພື່ອຈະໄດ້ເຂົ້າເປືອກນັ້ນເອງ. ເຢ້ ທ່ານຜູ້ຊົມ ແລະຕອນນີ້ເຮົາກໍມາກ້າວເຂົ້າສູ່ວິທີການຕີເຂົ້າເນາະ. ຕ້ອງຖາມເດັ່ນເລີຍວ່າ ການຕີເຂົ້ານີ້ຕ້ອງໃຊ້ອຸປະກອນຫຍັງແດ່ ຫຼືວ່າຈັບຟາດຢ່າງດຽວບໍ່? ການຕີເຂົ້າເນາະ ເຮົາຈະໃຊ້ ເຈົ້າ ໄມ້ຕີ. ອໍ ນີ້ ໃສ່ນີ້ເນາະ ຕົວຍາວຈະຢູ່ເບື້ອງຂວາມື. ຕົວຍາວຢູ່ເບື້ອງຂວາມື ອັນນີ້ເນາະ ຕົວ ໂດຍ ອໍ ໂອເຄ ໂອເຄ. ຫຼັງຈາກນັ້ນເຮົາຈະຂວ້ຳ. ເຈົ້າ ນີ້ ໂອເຄ ລົງໄປເລີຍເນາະ. ເມື່ອກີ້ເອື້ອຍເພິ່ນບອກວ່າໃຫ້ຄິດວ່າໃຈຮ້າຍຢູ່ ແລ້ວຟາດລົງແຮງໆ ໄວ້ເດີ ເພິ່ນວ່າ. ທ່ານຜູ້ຊົມ ຫຼັງຈາກທີ່ໄດ້ເຂົ້າເປືອກແລ້ວເນາະ ກໍຄືໝາຍເຖິງເມັດເຂົ້າທີ່ສົມບູນເນາະ ຫຼັງຈາກທີ່ເຮົາໄດ້ຫວີເອົາເມັດເຂົ້າທີ່ລີບອອກໄປແລ້ວ ແລະຕໍ່ໄປກໍຈະໄປຕຳເຂົ້າເພື່ອເອົາເປືອກອອກເນາະ ແລ້ວເຮົາກໍຈະໄດ້ເຂົ້າສານເນາະ ກໍຄືເຂົ້າສານທົ່ວໄປທີ່ເຮົາໄປໜຶ້ງກິນນີ້ແຫຼະເນາະ ແລະຕໍ່ໄປກໍຈະເອົາເຂົ້າເປືອກໄປຕຳເນາະ ທ່ານຜູ້ຊົມ ເປັນແນວໃດນັ້ນໄປຕິດຕາມຮັບຊົມຕໍ່ໄປເລີຍ. ວິທີຕຳເຂົ້າເນາະ ເຮົາຈະໃຊ້ສອງຄົນເນາະ ຜູ້ໜຶ່ງຈະຄົນຢູ່ຫັ້ນ ແຕ່ຄົນໜຶ່ງຈະເຮັດຢູ່ນີ້. ວິທີຕຳກໍຄື ມືລົງ ຕີນຂຶ້ນ ໄວ້ ດຽວລອງເນາະທ່ານຜູ້ຊົມເນາະ. ສະບາຍ ໄດ້ຢູ່ ໄດ້ຢູ່ ໄດ້ຢູ່. ທ່ານຜູ້ຊົມ ໃນຕອນນີ້ພວກເຮົາກໍມາຢູ່ໃນຂັ້ນຕອນການຟັດເຂົ້າເນາະ. ໂດຍ ອັນນີ້ກໍຄືເປັນຂັ້ນຕອນຫຼັງຈາກທີ່ເຮົາຕຳເຂົ້າແລ້ວໆເນາະ ກໍຄືເຮົາຈະຟັດເຂົ້າ ແລະຫຼັງຈາກນັ້ນ ຫຼັງຈາກເຮົາຟັດແລ້ວເຂົ້າ ໄດ້ເຂົ້າແລ້ວເຮົາຈະໄປໜຶ້ງ. ກໍແປວ່າເປັນຂັ້ນຕອນ ຄັນຈະເວົ້າໄປກໍເປັນຂັ້ນຕອນສຸດທ້າຍແລ້ວເນາະ. ຫຼັງຈາກຟັດເຂົ້າແລ້ວກໍຈະໄດ້ເຂົ້າທີ່ເຮົາໜຶ້ງກິນ ຫຼືວ່າຫຸງກິນ ທີ່ເຮົາກິນທຸກມື້ນີ້ແຫຼະເນາະ. ໂອເຄ ສະນັ້ນແລ້ວພ້ອມແລ້ວ ໄປກັນເລີຍ. ແທນໆ ໄດ້ແລ້ວເນາະທ່ານຜູ້ຊົມ ແລະນີ້ກໍຄືຝີມືຂອງພວກເຮົາສອງຄົນໃນມື້ນີ້ທີ່ຟັດເຂົ້າ ແລ້ວກະໄດ້ເຂົ້າສານມາແລ້ວເນາະ ກຽມທີ່ຈະໄປໜຶ້ງນັ້ນເອງ. ແລ້ວກະທ່ານຜູ້ຊົມຈະເຫັນເນາະວ່າຢູ່ໃນນີ້ກະຍັງບໍ່ທັນລະອຽດເທື່ອ ເພາະວ່າຈະມີເຂົ້າເນາະ ທີ່ເປັນເຂົ້າເປືອກຢູ່. ເດັ່ນບອກວ່າ ຫຼັງຈາກທີ່ໄຈ້ແລ້ວເນາະ ຕົວທີ່ເປັນເຂົ້າເປືອກກໍຈະເອົາລົງໄປຕຳຄືນໃໝ່ ໃຫ້ແຫຼກ ແລ້ວກະເອົາຂຶ້ນມາຟັດຕື່ມ ແລ້ວກະຈະໄດ້ເຂົ້າແບບນີ້. ແລະມື້ນີ້ກໍຕ້ອງຂໍຂອບໃຈເດັ່ນຫຼາຍໆເດີ ທີ່ໄດ້ນຳພາເນາະ ລາຍການຂອງພວກເຮົາເຮັດກິດຈະກຳຫຼາກຫຼາຍຢູ່ທີ່ Living Land ແຫ່ງນີ້ ແລ້ວກໍຕ້ອງຂໍຝາກນີ້ໄວ້ກັບເດັ່ນເລີຍເນາະ. ແລະສຳລັບລາຍການຫຼວງພະບາງງາມແທ້ໂອ້ EP 3 ຂອງພວກເຮົາ ກໍຫວັງວ່າບັນດາທ່ານນັ້ນຈະໄດ້ຮັບຄວາມສຸກຈາກການເບິ່ງລາຍການຂອງພວກເຮົາໃນເທບນີ້ ບໍ່ວ່າຈະເປັນການຮຽນຮູ້ກ່ຽວກັບຜະລິດຕະພັນລາວ ຕັ້ງແຕ່ໃນຕອນເຊົ້າທີ່ເຮົາໄດ້ໄປທີ່ອອກຄົບຕົກເນາະ ແລ້ວກະມາຮຽນຮູ້ວິຖີຊີວິດຊາວນາໃນທີ່ນີ້ ແລ້ວກະໄດ້ເຮັດກິດຈະກຳຫຼາຍໆຢ່າງເນາະ ເຊິ່ງກໍຫວັງວ່າບັນດາທ່ານນັ້ນຈະໄດ້ສຳຜັດກັບສິ່ງສວຍງາມເນາະ ເອກະລັກຂອງຫຼວງພະບາງ ຜ່ານລາຍການຂອງພວກເຮົາໄດ້ຫຼາຍຂຶ້ນ ແລະທີ່ສຳຄັນເລີຍທີ່ຂາດບໍ່ໄດ້ ພວກເຮົາກໍຕ້ອງຂໍຂອບໃຈຫຼາຍໆກັບສະປອນເຊີຜູ້ໃຫຍ່ໃຈດີທີ່ສະໜັບສະໜູນລາຍການພວກເຮົາມາໂດຍຕະຫຼອດ ນັ້ນກໍຄືໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ແລະກໍຫວັງວ່າຈະສະໜັບສະໜູນລາຍການຂອງພວກເຮົາແບບນີ້ຕະຫຼອດໄປເລີຍເນາະ ແລະໃນຕອນນີ້ຕຸລີເອງກໍຕ້ອງຂໍຝາກລາຍການຫຼວງພະບາງງາມແທ້ໂອ້ໄວ້ໃນອ້ອມອົກອ້ອມໃຈຂອງທ່ານຜູ້ຊົມແດ່ເນາະ. ສາມາດຕິດຕາມພວກເຮົາໄດ້ທັງສອງຊ່ອງທາງເລີຍ ກໍຄືທາງເຟສບຸກ ຫຼວງພະບາງງາມແທ້ໂອ້ ແລະ ຢູທູບ ຫຼວງພະບາງງາມແທ້ໂອ້. ສຳລັບໃນມື້ນີ້ຕ້ອງຂໍລາໄປກ່ອນ ແລະພົບກັນໃໝ່ໃນ EP ໜ້າເດີ. ສະບາຍດີ.